ໃນວັນທີ 18 ກຸມພາ 2026 ທີ່ເມືອງວັງວຽງ ແຂວງວຽງຈັນ, ກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ໄດ້ຈັດກອງປະຊຸມສະພາບໍລິຫານກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ສະໄໝສາມັນຄັ້ງທີ 14 ໂດຍການເປັນປະທານຂອງທ່ານ ຮອງສາດສະດາຈານ ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທັງເປັນປະທານສະພາບໍລິຫານກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້. ນອກຈາກນັ້ນຍັງມີບັນດາທ່ານຮອງປະທານ ແລະ ຄະນະກຳມະການສະພາບໍລິຫານກອງທຶນ, ພ້ອມທັງມີຜູ້ຕາງໜ້າຈາກສະພາແຫ່ງຊາດ, ກະຊວງກ່ຽວຂ້ອງ ເຂົ້າຮ່ວມຈຳນວນ 56 ທ່ານ. ໃນກອງປະຊຸມຄັ້ງນີ້, ທ່ານປະທານກອງປະຊຸມ ກໍຄືປະທານສະພາຜູ້ບໍລິຫານກອງທຶນ ໄດ້ກ່າວວ່າ, ນັບແຕ່ປີ 2021 ເຖິງ 2025 ກອງທຶນປົກປັກຮັກສາສິ່ງແວດລ້ອມ ໄດ້ສະໜອງທຶນໃຫ້ກິດຈະກຳ ແລະ ການຕິດຕາມກວດກາປົກປັກຮັກສາສິ່ງແວດລ້ອມໄດ້ 70 ຕື້ກີບ, ສະໜອງໃຫ້ແກ່ວຽກງານຕິດຕາມກວດກາຄຸ້ມຄອງເຄື່ອງປ່າຂອງດົງ 17.7 ຕື້ກີບ ແລະ ສະໜອງງົບປະມານໃຫ້ວຽກຟື້ນຟູປ່າ ແລະ ປູກໄມ້ທົດແທນໃຫ້ທ້ອງຖິ່ນ 122.6 ຕື້ກີບ ໃນເນື້ອທີ່ຫັນປ່ຽນທີ່ດິນປ່າໄມ້ 1 ລ້ານເຮັກຕາ ຕາມມະຕິຂອງສະພາແຫ່ງຊາດກຳນົດ ແລະ ທ່ານຍັງໄດ້ກ່າວຕື່ມວ່າ ກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ໄດ້ປະຕິບັດພາລະບົດບາດໜ້າທີ່ຂອງຕົນ, ປະກອບສ່ວນຍາດແຍ່ງທຶນຮອນເຂົ້າໃສ່ວຽກງານປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ໃນໄລຍະຜ່ານມາ ແລະ ໃນປີ 2026 ນີ້ ກໍຈະໄດ້ສູ້ຊົນປະຕິບັດແຜນງົບປະມານທີ່ໄດ້ຮັບການອະນຸມັດຈາກກະຊວງການເງິນໃນ 6 ເດືອນຕົ້ນປີ ເປັນມູນຄ່າ 48 ຕື້ກີບ. ຈາກນັ້ນ, ທ່ານ ພັດນະຄອນ ຄັນທະມີໄຊ ຫົວໜ້າກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ໄດ້ຂຶ້ນສະເໜີການຈັດຕັ້ງປະຕິບັດວຽກງານຂອງກອງທຶນ ກສປ ປີ 2021 ເຖິງ 2025 ແລະ ທິດທາງແຜນການ 2026 ເຖິງ 2030 ແລະ ນອກຈາກນັ້ນ, ທ່ານຍັງກ່າວຕື່ມອີກວ່າ ກອງທຶນປົກປັກຮັກສາສິ່ງແວດລ້ອມ ແມ່ນກອງທຶນທີ່ໄດ້ຮັບການສ້າງຕັ້ງຂຶ້ນໂດຍລັດຖະບານ ຕາມເງື່ອນໄຂສັນຍາເງິນກູ້ຢືມຂອງ ADB ໂຄງການເງິນກູ້ມະຫາພາກສິ່ງແວດລ້ອມສັງຄົມ ໄລຍະໂຄງການ 4 ປີ 2001 ເຖິງ 2004. ໃນເວລາຕໍ່ມາ, ກອງທຶນຈຶ່ງໄດ້ຮັບການສ້າງຕັ້ງຂຶ້ນໃນປີ 2005 ຕາມດຳລັດວ່າດ້ວຍກອງທຶນປົກປັກຮັກສາສິ່ງແວດລ້ອມ ສະບັບເລກທີ 146/ນຍ ລົງວັນທີ 5 ມິຖຸນາ 2005 ແລະ ປັບປຸງໃນປີ 2017 ສະບັບເລກທີ 94/ລບ ລົງວັນທີ 8 ມີນາ 2017. ຈຸດປະສົງເພື່ອລະດົມຂົນຂວາຍທຶນຈາກພາຍໃນ ແລະ ຕ່າງປະເທດ ແນໃສ່ສະສົມທຶນ ເພື່ອຕອບສະໜອງໃຫ້ແກ່ວຽກງານການຄຸ້ມຄອງຊັບພະຍາກອນທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ແບບຍືນຍົງ, ປະກອບສ່ວນໃຫ້ແກ່ການຈັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ໃນໄລຍະ 5 ປີຜ່ານມາ, ຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຈັດຕັ້ງປະຕິບັດວຽກງານຄຸ້ມຄອງການເງິນ, ສະໜອງທຶນ ແລະ ໃຫ້ການບໍລິການໃນການຄຸ້ມຄອງໂຄງການສາກົນ.